ເອົາຊິເຍີະໆເລີຍ. Come on, come on, come on. ນະ ແລ້ວບັດນີ້ສອງມື້ບໍ່ໄດ້ກິນເຂົ້າ ສາມມື້ ອາການເພິ່ນເລີ່ມອາຈຽນອອກ ຄືຮາກອອກ ອວກ ອວກນະ ພີ່ນ້ອງ ອວກແບບເປັນນ້ຳໃສໆ ອວກອອກມາແລ້ວກະເປັນໂມກໆ ໜຽວໆຫັ້ນນະ ຫຼາຍປີແລ້ວເປັນແບບນີ້. ລາວກໍຫາໂອກາດຕາມທີ່ບ່າວນົງສັນນິຖານ ຫາໂອກາດໃຫ້ມີຄົນມາຢູ່ກັບພໍ່ກ່ອນ ແລ້ວຄ່ອຍຊິງ. ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຕອນທ່ຽງໆເດີ. ສະຫວັດດີຄັບ ສະບາຍດີພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວເນາະ. ມື້ນີ້ຊິພາໄປເບິ່ງ ຫຼາຍຄົນກໍຢາກເຫັນໝູຂອງນ້ອງແດງທີ່ໃຫ້ບ່າວນົງເມື່ອກ່ອນ ພີ່ນ້ອງ. ຕອນນີ້ກຳລັງເອົາຮຳໄປໃຫ້ເພິ່ນ ຕອນທ່ຽງພໍດີ ພີ່ນ້ອງ ຕອນທ່ຽງພໍດີງາມ. ບັນຍາກາດຮ້ອນມື້ນີ້ ຮ້ອນແບບມີຂີ້ເມກຝົນ ພີ່ນ້ອງ. ນອນຢູ່ ນອນພັກຜ່ອນພຸ້ນ. ໂອ້ ທັກທາຍສະບາຍດີພໍ່ແມ່ປ້າລຸງແລ້ວ. ອຸດ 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 ອຸດ. ໝ່ອງນີ້ມັນເຢັນດີໄປພີ່ນ້ອງ ກໍເລີຍໃຫ້ບ່ອນນີ້ເປັນບ່ອນເພິ່ນຢູ່. ຕາມສັງເກດເບິ່ງທາງເທິງນີ້ເພິ່ນ ອັນນີ້ເນາະ ທາງເທິງນີ້ເພິ່ນມັກນອນ ທາງລຸ່ມນີ້ມັນຊື້ນ ມັນເປື້ອນແດ່ ເພິ່ນບໍ່ມັກນອນ. ບ່າວນົງຕ້ອງກຳຈັດມູນເພິ່ນແລ້ວມື້ໜ້າ. ກວາດເອົາລົງມາພີ້ ກວາດລົງພີ້ນະ. ເພິ່ນຄືຊິຢາກຮຳ. ຖາມນ້ອງແດງວ່າເກືອຈັກເວລາ ເພິ່ນວ່າເກືອເຊົ້າ ທ່ຽງ ແລງ ເພິ່ນວ່າສາມເວລາເລີຍ. ມື້ນີ້ຊິລອງມາເກືອເບິ່ງ ພໍ່ແມ່ພີ່ນ້ອງ ສາມເວລາຕາມເພິ່ນບອກເບິ່ງ. ເອົາຊິເຍີະໆເລີຍ. Come on, come on, come on. Come on, come on, baby. ຈັ່ງໃດກະ ພຸ້ນ ໝາໄດ້ຊິມາກິນແທນ. ແນ່ໆໆໆ. ໂອ້ ຢາກນອນຢ່າງດຽວ ເພິ່ນບໍ່ກິນໄປພີ່ນ້ອງເອີຍ. ພິ່ນຢາກນອນຢ່າງດຽວ. ເພິ່ນຍັງຢ້ານຢູ່ ເພິ່ນຍັງຢ້ານຄົນຢູ່ ພໍ່ແມ່ພີ່ນ້ອງ. ບ່າວນວນກໍບໍ່ກ້າປານໃດ ຈັ່ງໃດມັນໂຫຼດ ມັນຊິກະໂດດຂຶ້ນເດ້ ຫົວສ່ຳເດ. ມີເອື້ອຍຜູ້ໜຶ່ງພຸ້ນນະ ເຮັດຖາວອນເລີຍ ແໜ້ນໜາຖາວອນເລີຍ ແລ່ງໝູມັນເຍີະ ເພິ່ນວ່າ. ອາດຊິແມ່ນ ເພິ່ນວ່າ ເພາະວ່າ 5-6 ເດືອນຂ້າງໜ້ານີ້ ມັນໜ້າຈະໂຕໃຫຍ່ ແຮງມັນຫຼາຍ. 5-6 ເດືອນຂ້າງໜ້າກໍເຂົ້າກໍໜ້າຈະສຸກ ໝູກໍໜ້າຈະບໍ່ອັນນັ້ນແລ້ວເນາະ. ໂອເຄ ໄປພີ່ນ້ອງ ໃຫ້ມາເບິ່ງແລ້ວ ພາມາເບິ່ງແລ້ວເດີ ໝູຂອງນ້ອງແດງ ນອນຫຼັບສະບາຍ ກິນຫຳແຊບ ແມ່ນບໍ່? ແຊບບໍ່? ຍັງຢ້ານຢູ່ພີ່ນ້ອງ. ມາພີ້ ມາພີ້ ມັນຕ້ອງຊິນກັບຄົນແຫຼະ ເຮົາຈັ່ງໃຫ້ມັນລຶ້ງເນາະ ພີ່ນ້ອງ ໃຫ້ມັນຊິນຄັກໆ. ເອີຍ ມັນຍັງບໍ່ລຶ້ງຄົນໄປພີ່ນ້ອງ ອີກດົນ ໃຊ້ເວລາດົນນານພໍສົມຄວນ. ບັນຍາກາດ ຫ້ອງນ້ຳບ່າວນົງກໍຍັງບໍ່ທັນແລ້ວເດີພີ່ນ້ອງເອີຍ ຊິເຂົ້າປີໜຶ່ງແລ້ວ ຍັງບໍ່ມີກະເບື້ອງ ຍັງບໍ່ມີກະເບື້ອງຊື້ໃສ່ຢູ່. ໂອ້ຍ ເມື່ອຍນຳກັບຊີວິດຕອນນີ້ ວ່າຊິຊື້ສັງກະສີໃສ່ກໍບໍ່ໄດ້ຊື້. ຈັ່ງໃດກໍຝາກເປັນກຳລັງໃຈ ໃຫຍ່ສ່ຳກັບຫ້ອງ ໃຫຍ່ກວ່າຫ້ອງອັນນ້ອງລອຍອີກ. ແຕ່ວ່າບ່າວນົງບໍ່ໄດ້ສາບມັນດອກ ສາບແຕ່ທາງໃນ ທາງນອກບໍ່ໄດ້ສາບ. ເອົາຫຼູທາງໃນກ່ອນ ມັກຄືອິນເດຍ ອິນເດຍໃນບ້ານອິນເດຍ ທາງໃນຫຼູ ທາງນອກບໍ່ເປັນຫຍັງລະວ່າ. ໄວ້ພີ່ນ້ອງ ບໍ່ແມ່ນເຮັດໃຫຍ່ຢູ່. ບ່າວນົງວ່າຊິເອົາເຄື່ອງຊັກຜ້າໄວ້ທາງໃນ ອະນາຄົດ ຖ້າມີເງິນ. ເອົາ ໄປພີ່ນ້ອງ. ໂອເຄ ໄປພີ່ນ້ອງ ອາກາດຕອນນີ້ຮ້ອນ ຕອນທ່ຽງພໍດີ. ບ່າວນົງກະບໍ່ໄດ້ໄປທາງໃດ ນອກຈາກເຮືອນນ້ອງລອຍເຊົ້ານີ້ ໄປພີ່ນ້ອງ. ເຊົ້ານີ້ ມື້ວານນີ້ກະໄປເບິ່ງນາຢູ່ ໄປເບິ່ງເຂົ້າຢູ່ນາເນາະ ໄປເບິ່ງນາຢູ່ເຂົ້າ ໄປເບິ່ງເຂົ້າຢູ່ນາກະມັນຂຶ້ນພໍດີນະ. ບ່າວນົງກະຍັງບໍ່ທັນເຂົ້າໄປອ່ານຄອມເມັນ ແຕ່ເຫັນເອື້ອຍຜູ້ໜຶ່ງເພິ່ນວ່າສຽງບໍ່ໄດ້ຍິນ ເພິ່ນວ່າ no sound ເພິ່ນວ່າ ບໍ່ໄດ້ຍິນ ອາດຈະສຽງຄອຍ ໃຫ້ພີ່ນ້ອງ ແຕ່ວ່າສຽງກໍປົກກະຕິ ອາດຈະສຽງຄອຍ ສຽງເບົານະ. ຄືຊ່ວງນີ້ບ່າວນົງກໍຄົງຊິໄປໄກບໍ່ໄດ້ເນາະ ມາແຈ້ງໃຫ້ພີ່ນ້ອງ ກໍໄປໄດ້ຢູ່ ແຕ່ວ່າມັນບາງເທື່ອອາດຈະບໍ່ໄດ້ໄປແຫຼະພີ່ນ້ອງ ບາງເທື່ອນະ ບາງເທື່ອອາດຈະໄປເບິ່ງສະຖານະການຢູ່ທາງເຮືອນກ່ອນ ໄປພີ່ນ້ອງ ເບິ່ງສະຖານະການທາງເຮືອນ ເພື່ອຫຍັງມັນຈະດີຂຶ້ນ ອາດຈະໄປ ແຕ່ຖ້າມັນເລວຮ້າຍລົງກໍອາດຈະບໍ່ໄດ້ໄປພີ່ນ້ອງເນາະ. ຄືວ່າຈັ່ງຊັ້ນ ຄືຕອນນີ້ພໍ່ບ່າວນົງກໍຖືວ່າອາການກໍເລີ່ມຊຸດໂຕລົງແລ້ວນະ ຊຸດໂຕລົງ ບໍ່ກິນເຂົ້າ ກິນເຂົ້າບໍ່ແຊບ 2 ວັນ 3 ມື້ນີ້ແຫຼະພີ່ນ້ອງ. ແລ້ວກໍບັດນີ້ມີອາການອາຈຽນອອກ ກໍຄືຮາກອອກພີ່ນ້ອງ ຮາກອອກ. ບ່າວນົງກໍເຮັດອາຫານກິນຄູ່ມື້ໃຫ້ເພິ່ນ ຕົ້ມຄັກແດ່ ແກງຄັກແດ່ ມີນ້ຳໃຫ້ສົດ ແຕ່ເພິ່ນກໍເລີ່ມກິນເຂົ້າບໍ່ແຊບ ກິນເຂົ້າກໍບໍ່ແຊບ ນອນກໍບໍ່ຄືຊິບໍ່ຫຼັບ. ບ່າວນົງຕື່ນທ່ຽງຄືນນີ້ກໍໄດ້ເຫັນໄດ້ຍິນເພິ່ນຕື່ນນຳນະ. ແຕ່ກ່ອນກໍຍັງວ່າພັນລະຍາເພິ່ນມີຜູ້ຄຸຍນຳ ນັ່ງຄຸຍນຳ ນັ່ງປາກ ນັ່ງລົມນຳ. ດຽວນີ້ມັນບໍ່ມີຜູ້ໃດນັ່ງປາກນັ່ງລົມ ນັ່ງຄຸຍນຳ ອາດຈະງຽບເຫງົາ ຈິດໃຈອາດຈະໂສກ ຈິດໃຈອາດຈະແບບຊຶມເສົ້າເນາະ ກໍຮຽກວ່າຊຶມເສົ້າດີກວ່າ. ບ່າວນົງກໍ ຊີວິດນະ ຊີວິດໄປພີ່ນ້ອງ ເພາະວ່າຈັ່ງໃດຄລິບບ່າວນົງປ່ອຍຢູ່ຊ່ອງໜຶ່ງ ຊ່ອງຂອງບ່າວນົງ ຊ່ອງໃຫຍ່ ຊ່ອງເລາະປ່າແລ້ວເນາະ ເລາະປ່າ. ເພາະວ່າຫຍັງຄືວ່າເລາະປ່າ ບ່າວນົງວາງແຜນອະນາຄົດອາດຈະບໍ່ໄດ້ເດີນສາຍຊ່ອຍເຫຼືອສັງຄົມ ຫຼືແບບນີ້ແຫຼະ ບາງເທື່ອອາດຈະເລາະປ່າຫາຢູ່ຫາກິນແຫຼະ. ເພາະວ່າຈັ່ງໃດອະນາຄົດເຮົາບໍ່ແນ່ບໍ່ນອນ ຄືແບບນີ້ແຫຼະ ພີ່ນ້ອງເຫັນບໍ່ ທຸກຢ່າງບໍ່ແນ່ບໍ່ນອນ ກຳລັງຈະເດີນໄປດ້ວຍດີ ມັນກໍມີອຸປະສັກໂລດນະ. ໂອເຄ ນັ່ງຄຸຍກັນຕໍ່. ກໍຄື ນະ ປັດຈຸບັນນີ້ກະຕາມທີ່ເຂົາຄຸຍກັນເນາະ ບ່າວນົງກໍບໍ່ໄດ້ຖ່າຍຕອນເຂົາຄຸຍກັນ. ທາງແມ່ບ່າວນົງ ແມ່ລ້ຽງ ເຂົາຈະບໍ່ກັບມາແລ້ວ ເຂົາຈະບໍ່ກັບມາແລ້ວ ຕາມຟັງ. ແລ້ວບັດນີ້ເຂົາວ່າເຮັດຈັ່ງໃດກໍບໍ່ກັບມາ ແລ້ວບັດນີ້ຕໍ່ໄປບ່າວນົງກໍຢູ່ກັບພໍ່ຢ່າງແນ່ນອນ 100%. ພໍ່ບ່າວນົງໄປນຳມື້ກ່ອນ ມື້ວານ ຄືນວານ ຄືນຊືນນີ້ ຄືນວັນທີ 29 ນີ້ແຫຼະ ໄປກັບພີ່ຊາຍຄົນທີສອງ ໄປຕາມ. ເພິ່ນຄິດວ່າຕາມແລ້ວໜ້າຈະກັບມາ ແຕ່ວ່າພໍ່ບ່າວນົງກັບໄປ ຄ້າຍໆວ່າໄປຖາມວ່າຈະກັບຫຼືໄມ່ກັບ ວ່າຊິກັບຫຼືບໍ່ກັບ ຢາກໄດ້ຄຳຕອບຈາກລາວແທ້. ສຸດທ້າຍລາວກໍບໍ່ກັບ. ພໍ່ບ່າວນົງກໍກັບມາແບບອາການໂລກຊຶມເສົ້າເລີຍແບບນີ້ນະ ຕັ້ງແຕ່ໄດ້ຄຳຕອບແບບຊັດເຈນ. ບ່າວນົງບໍ່ຢາກໄປ ໃຫ້ເພິ່ນໄປກັບອ້າຍບ່າວນົງ ກັບອັນນັ້ນ ພີ່ນ້ອງ. ບ່າວນົງອາດເປັນເດັກນ້ອຍເດ້ ອາລົມຊຸນຊຽວ ກໍເລີຍບໍ່ຢາກໄປແບບນີ້ນະ ອາລົມຊຸນຊຽວໄວ ມັນກໍບໍ່ຢາກໄປ ໄປກໍຢ້ານມັນເກີດຄາລົມນະ. ແລ້ວບັດນີ້ ຕັ້ງແຕ່ນັ້ນມາ ພໍ່ບ່າວນົງກໍເລີ່ມບໍ່ກິນເຂົ້າ ກິນເຂົ້າກໍບໍ່ຫຼາຍຄືແຕ່ກ່ອນ ວ່າເຄື່ອງຢູ່ເຄື່ອງກິນກໍຄືວ່າບ່າວນົງກໍເຮັດຄູ່ມື້ຢູ່ນະ ເຮັດຄູ່ມື້ ແລ້ວກໍມີແຕ່ຂອງສຸກ ຂອງສຸກທັງນັ້ນ. ຊ່ວງບ່າວນົງ ຊ່ວງນີ້ບໍ່ຄ່ອຍໄດ້ຖ່າຍ ກໍຍ້ອນຢາກເຮັດກິນໃຫ້ມັນເລັວຂຶ້ນ ເພາະວ່າພໍ່ບ່າວນົງອາດຈະຫິວໄວ ປານນັ້ນກໍຍັງຊ້າ ເຮັດເລັວຂຶ້ນ ຕ້ອງໄດ້ຂ້າໝູ ຕ້ອງໄດ້ຂ້າປູຂ້າປາພຸ້ນແຫຼະ ບາງເທື່ອກໍຈຳເປັນແບບນີ້ນະ. ແລ້ວບັດນີ້ສອງມື້ບໍ່ໄດ້ກິນເຂົ້າ ສາມມື້ ອາການເພິ່ນເລີ່ມອາຈຽນອອກ ຄືຮາກອອກ ອວກ ອວກນະພີ່ນ້ອງ ອວກແບບເປັນນ້ຳໃສໆ ອວກອອກມາແລ້ວກໍເປັນມົກໆ ໜຽວໆ ຫັ້ນນະ ຄິດວ່າກະເພາະລຳໄສ້ມັນຕ້ອງການອາຫານ. ຖືວ່າວິກິດແລ້ວ ບ່າວນົງນີ້ວິກິດນະ. ຈັກຊິເຮັດຈັ່ງໃດຕໍ່ ບ່າວນົງອາດຈະບໍ່ໄດ້ຖ່າຍໄປໄກແລ້ວບັດນີ້ ສູງສຸດກໍຊິເຮືອນນ້ອງລອຍ ເຮືອນນາງແດງແຖວນີ້ແຫຼະ ໄປແບບ ເອີ້ນວ່າໄປແບບຈຳກັດ ໄປແບບຈຳກັດເວລາແບບນັ້ນ. ປໄດ້ ແຕ່ວ່າຈຳກັດເວລາ. ເພາະວ່າເຫັນເອື້ອຍຜູ້ໜຶ່ງເພິ່ນຄອມເມັນ ກົວແຕ່ພໍ່ບ່າວນົງຕອມໃຈ ກໍຄືຍັງຄິດເຖິງຫ່ວງອາໄລຫານະເນາະ. ກໍຄືວ່າລະ ຄົນຢູ່ນຳກັນ 10 ກວ່າປີເນາະ ຈິດໃຈມັນກໍຜູກພັນທຳມະດາ ບໍ່ຕິເພິ່ນບໍ່ຕິໂຕດອກ. ຖ້າເວົ້າເລື່ອງນີ້ແລ້ວມັນກະຜົນກະທົບຕໍ່ບ່າວນົງບໍ່? ຄັນຕາມເລິກໆນີ້ກະທົບຢູ່ເດ້ນະ. ເຂົາກະຄິດວ່າຖ້າແມ່ໃໝ່ບ່າວນົງ ແມ່ລ້ຽງບ່າວນົງເວົ້າວ່າ ລູກເຂົາບໍ່ດີ ລູກເຂົາບໍ່ດີກໍເລີຍຢູ່ບໍ່ໄດ້ ກໍຄື ກໍຕີຄວາມໝາຍວ່າບ່າວນົງກໍບໍ່ດີ ກໍຊິຕີຄວາມໝາຍວ່າ ກໍຄືຊິບ່າວນົງນີ້ແຫຼະບໍ່ດີ ເຂົາບໍ່ໄດ້ບົ່ງບອກຊື່ເດ້ ຢູ່ບໍ່ໄດ້ຍ້ອນລູກເຂົາບໍ່ດີນະ ກໍຊິບ່າວນົງນີ້ແຫຼະ ຄິດວ່າຄວາມໝາຍ. ແຕ່ທີ່ເພິ່ນ ຕາມທີ່ເພິ່ນເວົ້າສູ່ຟັງຕອນໄປຕາມຕອນນັ້ນ ເພິ່ນກໍວ່າເປັນຍ້ອນພີ່ສາວ ພີ່ສາວບ່າວນົງ ເພິ່ນເວົ້າກັນບໍ່ເຂົ້າຫູກັນ ຫຼາຍເທື່ອຫຼາຍທີ ເພິ່ນວ່າຊີ້ ພີ່ສາວບ່າວນົງ ເພິ່ນວ່າ ເລື່ອງບັນຫາເລັກໆນ້ອຍໆ ແຕ່ວ່າຄົນເຮົາບໍ່ມີຂັນຕິເນາະ. ຕາມທີ່ສະຫຼຸບເບິ່ງນີ້ມັນກໍ ໂອ້ ຫຼາຍປີແລ້ວແຫຼະ ຫຼາຍປີແລ້ວເປັນແບບນີ້. ລາວກໍຫາໂອກາດ ຕາມທີ່ບ່າວນົງສັນນິຖານ ຫາໂອກາດໃຫ້ມີຄົນມາຢູ່ກັບພໍ່ກ່ອນ ແລ້ວຄ່ອຍຊິງ ແລະ ສຸດທ້າຍລາວກໍຊິງອີ່ຫຼີ. ຄືບ່າວນົງຢູ່ເຮືອນຢູ່ແລ້ວ ລາວກໍຄິດວ່າ ເພາະວ່າແຕ່ກ່ອນລາວກໍໄປແບບນີ້ຢູ່ແລ້ວ ແຕ່ກ່ອນ 5-6 ປີຂຶ້ນຫຼັງ ໄປຕະຫຼອດນະ ໄປຕະຫຼອດ. ເຈີປີນີ້ລາວຄິດວ່າມີຄົນຢູ່ຢູ່ແລ້ວ ລາວກໍເປີດໂຕຊິງເລີຍ. ນີ້ ຕາມນີ້ແຫຼະພີ່ນ້ອງ. ມານີ້ກໍເລີຍວ່າ ຊີວິດເຮົາເນາະ ບໍ່ແນ່ບໍ່ນອນອີ່ຫຼີ. ເຖິງຂັ້ນວ່າ ເຖິງເຈົ້າຊິຮັກ ເຖິງເຈົ້າຈະຮັກນັກຮັກໜາ ເມື່ອອີກຝ່າຍໜຶ່ງໝົດຄວາມສັດທາ ຄວາມເຊື່ອ ຄວາມຮັກທີ່ມີຕໍ່ກັນ ມັນກໍບໍ່ມີຄວາມໝາຍອີກຝ່າຍເນາະ ໄປພີ່ນ້ອງ. ເພາະສະນັ້ນແລ້ວ ທຸກຢ່າງບໍ່ແນ່ບໍ່ນອນ ຄືເຂົາວ່າ ຄືພະພຸດທະເຈົ້າວ່າເດ້ ທຸກຢ່າງມັນເປັນອະຈິລັງ ໄມ່ແນ່ໄມ່ນອນ ໄປພີ່ນ້ອງ. ບ່າວນົງກໍບໍ່ໄດ້ວ່າ ເອົ້າ ຈັກຊິວ່າຈັ່ງໃດ. ເປັນຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວນົງ ຂອບອົກຂອບໃຈ ຂອບພະຄຸນພໍ່ແມ່ປ້າລຸງເບິດສູ່ຜູ້ສູ່ຄົນເດີ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ທີ່ມອບກຳລັງໃຈໃຫ້ ຂອບພະຄຸນຫຼາຍໆ ຂອບອົກຂອບໃຈ Thank you so much. ມີຄົນລັກກິນຮຳ ສຽງດັງຈັບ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  ເຕະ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  ກິນໄໝ? ລັກກິນຮຳ ສຽງດັງຈັບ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  ໂຕດຽວ ເຈົ້າຂອງມາພັດຍ່າງໜີ. ໂອ້ຍ ມັນແມ່ນຢູ່ບໍ່ນີ້? ເຕະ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  ເຕະເຕະເຕະ.